ຂໍທີມງານທັບທິມ ສະເລີນຊັບ ຈົ່ງໂຊກດີ ສາມເງິນ ດຽວຜົມນັບເອງ ເສຍໄມ້ ຈົ່ງໂຊກດີ ຂຶ້ນສູງໆ ລົງຊ້າໆ ຕຳ ກາບສະບາຍດີ ແລະ ສະຫວັດດີຈ້າ ພີ່ໆ ທຸກຄົນເນາະ. ມື້ນີ້ຕື່ນເຕັ້ນແຮງໆ ທຸກຄົນ. ມື້ນີ້ມາທ່ຽວບຸນບັ້ງໄຟຢູ່ບ້ານໜອງຂວາງທອງເນາະທຸກຄົນ. ງານສຸດທ້າຍຂອງປີແລ້ວພີ່ນ້ອງ. ຕອນນີ້ມາຮອດງານແລ້ວ ຄືບັ້ງໄຟ ທັນບັ້ງໄຟສອງບັ້ງເນາະ. ລໍລຸ້ນອີກບັ້ງຕໍ່ໄປເນາະທຸກຄົນ. ນີ້ພີ່ນ້ອງ ຕອນນີ້ສາວຍິງກັບສາວເອິນກໍມາຢູ່ທາງໃກ້ຫ້າງບັ້ງໄຟເນາະ. ບັ້ງໄຟມີສາມຫ້າງພີ່ນ້ອງ ອີກຫ້າງໜຶ່ງນະບັງຕົ້ນໄມ້ທາງພຸ້ນ. ຊື້ນ້ຳມາກິນ ກໍສາວໆ ສອງຄົນອີກເນາະ ໜູວິ ໜູຫວານ ໜູຫວານກໍມາ. ມື້ນີ້ມີແຕ່ທີມງານຜູ້ຍິງມາພີ່ນ້ອງ. ສາວໆ ພາກັນມາເນາະ ເພາະວ່າມັນງານສຸດທ້າຍຂອງປີແລ້ວພີ່ນ້ອງ ຄົນກໍຫຼາຍໆ. ແມ່ ການໃສ່ຄຸມຄວັນໄລ່ຕັ້ງໜາໆ ເລີຍເດີ ໃນປ່າ ນີ້ທ້ອງຟ້ານ້ຳເງິນ ທານບັ້ງໄຟກໍຫຼາຍໆ ພີ່ນ້ອງ 330 ຜ່ານໄປ ສອງສາມ ເປັນປະມານ 10 ເຕັນນີ້ແຫຼະ. ຫຼາຍທີມງານມາ. ອັນນີ້ໜຸ່ມຄ້າຍບັ້ງໄຟແສນ ໜຸ່ມໂຮງຟາງ ລາດສິນອີສານບໍ? ອໍ ມາຈາກຝັ່ງໄທເດ້ນີ້ນະ. ອໍ ອັນນີ້ນະຊິແມ່ນທີມງານທາງຝັ່ງໄທເນາະນີ້ ແຕ່ວ່າທາງນີ້ນະ ທີມງານທາງຝັ່ງລາວ. ແດດໆ ພີ່ນ້ອງ ບັນຍາກາດກໍໄດ້ ຝົນບໍ່ຕົກ ຈູດບັ້ງໄຟຂໍຝົນກໍບໍ່ໄດ້ຝົນຈັກເທື່ອ ຝົນຍັງບໍ່ມາໃຫ້ຢູ່. ກາຍມາກະນາເຂົາເຈົ້າກະແຫ້ງໆ ພີ່ນ້ອງ. ໂອ້ ໄດ້ 400 ບັ້ງໄຟຂຶ້ນຫວ່າງກີ້ນີ້ພີ່ນ້ອງ ໄດ້ 400 ວິ. ຕັ້ງໄຟນ້ອຍໆ ນະ ເຫັນບໍ່ ດ້ານຊ້າຍນະ ທາງໄຟນະ. ນີ້ພີ່ນ້ອງ ທີມງານທາງບັ້ງໄຟ ທາງຝັ່ງໄທຊິໄປແລ້ວທຸກຄົນ ຊິຂຶ້ນແລ້ວ. ທີມງານອັນຄ້າຍບັ້ງໄຟແສນ ໜຸ່ມໂຮງຟາງ ໄປແລ້ວທຸກຄົນ. ແຕ່ບໍ່ຮູ້ວ່າເພິ່ນຢູ່ຈັງຫວັດໃດເນາະ ແຕ່ຮູ້ວ່າເພິ່ນມາແຕ່ຝັ່ງໄທ. ຈັງຫວັດໃດວະ ສາວຍິງ? ບໍ່ຮູ້ ບໍ່ໄດ້ຖາມ ຮູ້ແຕ່ວ່າມາແຕ່ຝັ່ງໄທເນາະ ແຕ່ວ່າບໍ່ໄດ້ຖາມຈັງຫວັດເພິ່ນ. ຈູດຖວາຍ ຂຶ້ນຫ້າງທີສອງເນາະພີ່ນ້ອງ. ຂໍຟ້າຂໍຝົນ ຕົວໃດເສຍສິມ. ບັນຍາກາດກະແດດໆ ນີ້ອອກແຕ່ຮົ່ມບໍ່ໄດ້. ຂຶ້ນເໜືອດ້ານເສຍລິມ ຕົວກາງ ຕົວກາງມາແຈ້ງໃໝ່ເດີ. ແມ່ນບໍ່? ບໍ່ແມ່ນເນາະ. ຕົວກາງ ອີກທີມງານໜຶ່ງເນາະ ຕົວກາງ ຕົວຫ້າງທີສອງນະ ເພິ່ນຊິໄປເອົາໄປຂຶ້ນມາຫ້າງທີໜຶ່ງພຸ້ນ ຫຼັງຕົ້ນໄມ້ໄປພຸ້ນແຫຼະ. ຫ້າງເໜືອເນາະ ເນາະ ແລະ ຫ້າງກາງບິນ ຫ້າງກາງບິນເດີ. ແຈ້ງ ຢາກຍ່າງໄປນຳກະມັນແດດ ບໍ່ມີຮົ່ມ. ຕຳ ເສຍຕຳ ເສຍຕຳຖວາຍ. ຂຶ້ນສອງຫ້າງພີ່ນ້ອງ ຫ້າງທີໜຶ່ງກັບຫ້າງທີສອງຢູ່ກາງ ທີມງານເສືອແດງກັບທີມງານມະຫາເຮັງເນາະ ໜຸ່ມຫຍັງເກາະ ໜຸ່ມໂຮງຟາງມະຫາເຮັງ. ຫຼາຍເຕີບເນາະ ຕອນນີ້ຍັງລະດົມກັນຢູ່ກ່ຽວກັບ ຈັກທີມງານຫຍັງກັບທີມງານຫຍັງ. ສາມັກຄີໃນວັນທີ 27 ເດືອນ 6 ມັນຫຼາຍເນາະ ເມືອງໄທເນາະ. ແມ່ນ ບ້ານນາຫ້ວຍປາງ ຂ້ອຍໄປບ້ານນາຍຸງບໍ່ໄດ້ຫຼາຍເດ້. ກະແສໜອງບົວທາເນາະ ເພື່ອໃຫ້ມັນ ສິ່ງທີ່ບໍ່ສົມບູນເນາະ ຫາກວ່າເຮົາມີລາຍຮັບ ແລ້ວກະຮັບໃຊ້ຈ່າຍ. ທີມງານເສຍຕອມພີ່ນ້ອງ ປູນາບິກຟ້າ ທີມງານປີນາ ອັນ ທີມງານປູນາບິກຟ້າ ທີ່ເສຍຕອມ. ຕອນນີ້ກຳລັງຈຸດໄຟເຂົ້າສານ ຜູ້ປ່ອຍອ້ອມເຂົ້າຊ້າ ຂໍສະນັ້ນ ເສຍຕອມ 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 ສາມ ສອງ ໜຶ່ງ ໄປ. ທີລີ ທີລີບໍ່ ພີ່ນ້ອງ ລິບ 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 ລິບ. ໂອ້ຍ ພໍ່ຈາແມ່ຈາ ໃສ່ດາກໃສ່ກົ້ນເດີເນາະ ໃສ່ດາກໃສ່ກົ້ນເດີເນາະ. ໂອ້ຍ ເອວບາງລ່າງນ້ອຍເດີເນາະ. ໂອ້ຍ ໂຄ້ງລົງແລ້ວພີ່ນ້ອງ ໂຄ້ງລົງແລ້ວ. ນິ້ມ ຊິໄດ້ຈັກວິເນາະ. ເວກກຳກັບກໍສູງ. ປາດ ຜູ້ພາກກະຄັກເນາະ ຂຶ້ນສາຍກົ້ນຄັກກະດານລາວວ່າ ເອວບາງລາກເຫຼັກ. ຍັງທີມງານອັນໜຸ່ມໂຮງຟາມບາດນີ້ພີ່ນ້ອງ ໄດ້ 390 ບໍ່ຮອດ 400 ວິຊ້ຳພີ່ນ້ອງ. ເຈົ້າຂອງອັນບັ້ງໄຟເພິ່ນກະ ໂອ້ຍ ເຈົ້າພາບເພິ່ນມາຮອດແລ້ວ ຂໍໃຫ້ທີມງານເພິ່ນຈົ່ງໂຊກດີ. ບັ້ງໄຟໜຸ່ມໂຮງຟາມຊິຂຶ້ນແລ້ວບາດນີ້ພີ່ນ້ອງ. ຫາງເຄື່ອງ ຫາງເຄື່ອງຢູ່ໃກ້ເດີ ຫາງເຄື່ອງຂອງເສຍສິມ ມັນບັງຕົ້ນໄມ້ພີ່ນ້ອງ ຫາງບັ້ງໄຟບັງຕົ້ນໄມ້. ສອງກອງ ທີມໃດກໍສອງກອງ ໜຸ່ມໂຮງຟາມ. ໜຸ່ມໂຮງ ຫາງເຄື່ອງ ຫາງເຄື່ອງກຳລັງເຕັ້ນເຕ້ ຈາກງານ ມາຢູ່ໃກ້ແຮງອີ່ຫຼີພີ່ນ້ອງ. ບັ້ງໄຟງານສຸດທ້າຍແລ້ວມາຢູ່ໃກ້ໆ ມັນລຶ້ງແລ້ວກະເດີ. ສາມ ສອງ ໄປ. ຂຶ້ນໄປ ຂຶ້ນໄປ. ເຈົ້າຂອງບັ້ງໄຟເພິ່ນກໍສັ່ງໃຫ້ໄປ ໄປ. ນີ້ພີ່ນ້ອງ ທີມງານນີ້ແຫຼະ ທີມງານນີ້ແຫຼະ ໃກ້ໆນີ້ ແມ່ນ ເຈົ້າຂອງບັ້ງໄຟເພິ່ນກໍໄປ ໄປ ສັ່ງໃຫ້ບັ້ງໄຟໄປ. ໂອ້ຍ ເບິດສິ້ນແລ້ວພີ່ນ້ອງ ແມ່ນ. ບັ້ງໄຟມາຈາກບ້ານໃດ? ມາແຕ່ຝັ່ງໄທ ອຸບົນ ອໍ ທີມງານອຸບົນພີ່ນ້ອງ ແມ່ນ. ໂອ້ ຢຽບ ບັ້ງໄຟອັນອຸບົນນີ້ຂຶ້ນງາມພີ່ນ້ອງ. ບໍ່ຮູ້ວ່າທາງຝັ່ງໄທນະ ຈັງຫວັດໃດແດ່ເນາະ. ປູນາບິກຟ້ານີ້ກໍບໍ່ຮູ້ວ່າຈັງຫວັດໃດ ບໍ່ໄດ້ໄປຖາມເພິ່ນ. ພາກັນມາຢູ່ຮົ່ມຕົ້ນເຊືອກ ມັນບໍ່ລົງງ່າຍຫຼາຍພີ່ນ້ອງ ໂພດໂພວ່າແດດ. ບັ້ງໄຟສາມຫາງພີ່ນ້ອງ ແຕ່ວ່າເພິ່ນໃຊ້ແຕ່ສອງຫາງ ຫາງທີສາມນີ້ບໍ່ໄດ້ມາດຕະຖານປານໃດເພິ່ນວ່າ ບໍ່ປອດໄພປານໃດເພິ່ນວ່າ ກໍເລີຍຈູດແຕ່ສອງຖານເນາະ ຖານທີໜຶ່ງກັບຖານທີສອງ ຈູດແຕ່ສອງຫາງ ຫາງທີສາມນີ້ເພິ່ນວ່າບໍ່ຢາກລອຍປານໃດ. ໂຕໃດວິຊາການເນາະ ກຳກັບຂຶ້ນເອງ ສະແດງເອງກໍໄດ້ເນາະ ບໍ່ເປັນຫຍັງ. ຫາງທີສອງເຈົ້າມັດແລ້ວລະ ຕຽມຊິຈູດແລ້ວພີ່ນ້ອງ. ເຮຍເຖົ້າ ຂອງເຮຍເຖົ້າ. ໂອ້ ບໍ່ທັນເຖົ້າຄືຮ້ອງເຮຍເຖົ້າ ຍັງຫຼໍ່ອີ່ຫຼີ ຊື່ຫຼິ້ນເພິ່ນເດີພີ່ນ້ອງເດີ. ນ້ອຍບອກວ່າຊື່ເຮຍເຖົ້າ ເຖົ້າບໍ່ແມ່ນ ມາເບິ່ງ ໂຄດເຮັດໃຫ້ເຖົ້າກວ່າອີກ. ຖ້າເບິ່ງເນາະພີ່ນ້ອງ ເຮຍເຖົ້າແຫ່ງບ້ານທ່າໂພ. ວ່າໄປໂດນແລ້ວ ທີມງານມາຊັດໃຫ້ເພິ່ນແດ່ 50 90 ນັ້ນຄືເລກກຳກັບ 350 ໄຫຼ 390. ຫົວໜ້າ ເພິ່ນວ່າຫົວໜ້າທຸກຄົນ ມາຊັດໃຫ້ລາວແດ່ ທີ່ເຫຼືອເທົ່າໃຫ້ເອົາ ມາຊັດໃຫ້ແດ່ ຖືກຕ້ອງ. ຂໍງານເຮຍເຖົ້າພະລັງໃບ ຈົ່ງໂຊກດີ ສາມ ສອງ ໜຶ່ງ ໄປ ເອົາລົງ ເອົາລົງ. ເຮຍເຖົ້າພະລັງໃບ ໄປແລ້ວພີ່ນ້ອງ ໄປແລ້ວ. ເສຍເຖົ້າພະລັງໃບບວກ ໄພສານເບີກຟ້າ ຮີລີເລີຍ ຮີລີ ເທບພະບຸດຈອມທຸນຫານ ຍັງຂຶ້ນລິບໆໆໆເລີຍ. ນີ້ ປາດ ພີ່ນ້ອງ ເທບຈອມທຸນຫານ 200,000 ນະ ທຸນຫານ ເດ້ ລົງມາແລ້ວ. ເຮຍເຖົ້າມາຈາກຝັ່ງພຸ້ນກ່ອນເນາະ ຈອມທຸນຫານ. ຜູ້ສ່ອງກ້ອງເບິ່ງອັນບັ້ງໄຟລົງກະ ຢູ່ກາງແດດຄັກແທ້ໆ ພີ່ນ້ອງ. ສປ ຜູ້ຊະນະສາຍໃຫຍ່ຕົວນີ້ເນາະ ນອນກາງແດດ ຄັກອີ່ຫຼີເນາະ. ເພິ່ນປະກາດນຳ ແລ້ວເພິ່ນກະເບິ່ງອັນບັ້ງໄຟລົງ. ຜູ້ປະກາດນີ້ຄື ແຕ່ສາຍນ້ອຍນີ້ຍັງທີມງານຂອງ ສີມ່ວງໆຫັ້ນແຫຼະພີ່ນ້ອງ. ເທບຟ້າຈະເລີນຊັບ ເສຍໂຊກຄຳ 430 ຍັງນຳຢູ່ເນາະ. ນີ້ຄືສາຍນ້ອຍ ແດດ ແລ້ວກະສາຍໃຫຍ່ນີ້ຍັງເປັນຂອງເສຍຊິມ ເຈລຳເຟືອງ ນຳຢູ່ 380. ປາດ ຄົນຫຼາຍໆ ພີ່ນ້ອງ. ເບິ່ງນຳກັນພີ່ນ້ອງ ເບິ່ງນຳກັນ ເຂົ້າຄິວນຳກັນເດີເນາະ. ຄົນທີ່ກະຫຼາຍໆ ພາກັນມາຫາມ່ວນຢູ່ ຈັກຊິຢູ່ໃນໃສ ມີແຕ່ແດດ ເຮົາພັດບໍ່ມີເຕັນ. ນີ້ເຂົາເຈົ້າແບກໄປອີກແລ້ວພີ່ນ້ອງ ແບກໄປອີກແລ້ວ. ເພິ່ນຊິຂຶ້ນຫ້າງທີເທົ່າໃດ? ທີສອງບໍ? ສາຍ ໂຕນີ້ເພິ່ນມາພົວພັນກັບຄະນະກຳມະການເອງບໍ? ເພາະວ່າຫ້າງທີສາມນີ້ເພິ່ນບໍ່ໄດ້ໃຊ້ງານ ເພິ່ນຊິ ກຳກັບເອງ ສະແດງເອງເນາະ. ແມ່ນ ໂດຍ ບັ້ງນີ້ເປັນຂອງໂຮງຮຽນ ພະລັງໃບນີ້ 410 ເດີ ພະລັງໃບເດີ ພະລັງໃບ 410. ຮະ ຂອງໂຮງຮຽນ ທີມໂຮງຮຽນ ໄປຫ້າງທີໜຶ່ງ ໜຶ່ງໃນສາຍບັ້ງແສນ ເພິ່ນເອົາໄປຫ້າງທີໜຶ່ງ ທີມງານຂອງໂຮງຮຽນ ໂຮງຮຽນບວກໂຊກທະວີຟາມ ບວກເດດຈະເລີນຍົນ. ບັ້ງນີ້ເພິ່ນວ່າໃຫ້ຂະເໝນນ້ອຍເປັນຜູ້ປ່ອຍ ຕ້ອງຂໍອະນຸຍາດຄຸນພໍ່. ນີ້ພີ່ນ້ອງ ກຳລັງເອົາຂຶ້ນນະທຸກຄົນ. ມາເດີ ມາເດີພີ່ນ້ອງ ມາທ່ຽວບຸນບັ້ງໄຟບ້ານໜອງກວາງທອງເດີທຸກຄົນ ມາເດີຈ້າ. ທີມງານທາງຝັ່ງໄທ ຈັງຫວັດອຸບົນເພິ່ນກະມາເນາະ ແລະອີກທີມງານໜຶ່ງນະ ບໍ່ຮູ້ວ່າຈັງຫວັດໃດເນາະ ປູນາ ບິກຟ້າ ມາຖ້າມາລຸ້ນນຳກັນເນາະ ວ່າຊິໄດ້ຈັກວິ ແລະຊິຂຶ້ນງາມບໍ່. ອະແຮມ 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 ໃສ່ກໍບໍ່ໄດ້ເຫັນ. ສາວລອຍ ບກ ແລ້ວກໍບັກອ້າຍເນາະ ອ້າຍອຳນ້ອຍ. ນີ້ເພິ່ນເອົາຂຶ້ນຫ້າງແລ້ວແຫຼະພີ່ນ້ອງ ການຕະຫຼາດ ຈັກໜ້ອຍເພິ່ນກະຈູດແລ້ວນີ້ ເອົາຂຶ້ນຫ້າງແລ້ວ. ການຕະຫຼາດມີບໍ່? ທີມງານຫຍັງເກາະ ທີມງານຫຍັງນະເພິ່ນວ່ານະ ສາວຍິງ ທີມງານຫຍັງເກາະ ລືມ ຈັກທີມງານຫຍັງແຫຼະ ຈຳບໍ່ໄດ້. ນີ້ຫ້າງທີສອງກະກຳລັງເອົາຂຶ້ນຄືກັນ. ທີມງານໂຮງຮຽນເນາະພີ່ນ້ອງ ລຽບຮ້ອຍເນາະ ພ້ອມ ລຽບຮ້ອຍຫຼືຍັງ? ໃຫ້ສັນຍານດ້ວຍ ທີມງານໂຮງຮຽນ ລຽບຮ້ອຍ ຂໍອະນຸຍາດທ່ານ ບັ້ງໄຟພ້ອມ ຄົນພ້ອມ ຂຶ້ນສູງໆ ລົງຊ້າໆ ຕົກໃກ້ໆ ໄດ້ຫຼາຍໆ ຂໍໃຫ້ທີມງານໂຮງຮຽນໂຊກທະວີຟາມ ເດດຈະເລີນຍົນ ຈົ່ງໂຊກດີ ສາມ ສອງ ໜຶ່ງ ໄປ. ໄປລູກຫຼານໄປ ນິດດຽວຢ່ານະ ດຶງ ດຶງແລ້ວ ຫາງໄປເນາະ ໂອ້ຍ ໝູນໄປດີໆ ດັນຕໍ່ຄັບ ດັນຕໍ່ ດັນໄປອີກ ດັນໄປ ໜ້າເສຍດາຍຄັບ ໄປຂ້ອງຂາເຈົ້າຂອງເບິ່ງຈັງຫວະ ລຳໂຊໄປຫຼາຍຮອບ ໂອ້ຍ ນິດດຽວ ຢູ່ພີ່ນ້ອງ ຄວັນກຸ້ມຄວັນກອງ ທາງລຸ່ມລົງໄປພຸ້ນກະ ຂຽວ ເລັວແລ້ວ ຕ້ອງເບົາສະຖານດຽວເດີ ເກີບ 40 ນັ້ນ ເຂົ້ານາ ໂຍກຕີນລຽບຮ້ອຍ ໂອ້ຍ ອົງສາ ສະອອນຜູ້ອັນສ່ອງກ້ອງນີ້ເດ້ ນອນຕາກແດດຢູ່ ຄັນບໍ່ຢູ່ກາງແດດພັດບໍ່ເຫັນ ລຸ້ນກັນທີ່ລະດັບຢ່າງດຽວ ໜ້າເສຍດາຍ ທ່ານ ທັງສ່ອງກ້ອງ ທັງປະກາດເນາະ ຜູ້ເສື້ອເຫຼືອງ ຂໍ້ຫາງນີ້ອ້າຈັງປາງເລີຍ ມັນໄປນອກ ຊ່ວງທີ່ມັນລຳນັ້ນລະ ຫາງທີສອງອີກເນາະ ມັນໄປນອກ ຂໍ້ຫາງມັນໄປນອກ ປ່ຽນບ່ອນຢູ່ ມາຢູ່ໝ່ອງນີ້ລະເຫັນຄັກແນ່ ໝູນຕັກຕີເປັນວົງແຄບໆ ທ່ານ ໃນຝາພື້ນໆນີ້ລະ. ເບິ່ງກັນໄປ ລຸ້ນກັນໄປຄັບ ໜ້ອຍຫຼາຍສ່ຳໃດ ຄົນຫຼາຍໆ ອົງສາການໄປ ລຳຕົວນັ້ນໄປໄດ້ບໍ່ສຸດ ບໍ່ວ່າຜູ້ເຖົ້າເນາະ ໄວລຸ້ນໜຸ່ມສາວ ມີຄົບເບິດເລີຍ. ລົງມາ ລົງແລ້ວ 200 ຜ່ານໄປ ລົດໄປເດີ ລົງໝ່ອງວ່າງໆເດີ ບໍ່ຕ້ອງສົນເກມລົດ ລົງທີ່ປອດໄພ ລົງທີ່ປອດໄພ ກຳລັງລົງແລ້ວ ພີ່ນ້ອງ ເບິ່ງແດ່ເດີ ຈັກເບິ່ງ ລົງທີ່ປອດໄພໄວ້ ລົງແລ້ວ ລົງແລ້ວ ລົງ ລົງ ຕຶ້ມ ເສຍເລັກ ສູງ 180 ຫາງທີສອງ ຕຽມແລ້ວພີ່ນ້ອງ ເສຍເລັກ ນ້ຳໜັກ 60 ຈຸດນ້ຳພຸແລ້ວ ນີ້ຄືເຈົ້າຂອງຢາກຕີ ຂໍຈຳນວນເສຍເລັກ ຂຶ້ນສູງໆ ລົງຊ້າໆ ທຳເວລາໄດ້ຫຼາຍໆ ຂໍໃຫ້ທີມງານຈົ່ງໂຊກດີ. ສາມ ສອງ ໜຶ່ງ ໄປ. ດັນໄປລູກ ດັນໄປ ເສຍເລັກ ເສຍເລັກ ທີລີ ທີລີ ໄປອີກ ໄປໃຫ້ສຸດລູກ ໄປອີກ ໄປອີກລູກ ໄປອີກ ທີລີເອີຍພີ່ນ້ອງ ຂອງເຈົ້າພາບ ໃຫ້ຄຳຕອບ ທີລີ ທີລີ ໂອ້ ຍັງດັນຂຶ້ນຢູ່ນີ້ນະ ລົງແລ້ວ ໂອ້ ກິນໄປສຸດໆເລີຍ ອີກນິດດຽວ ອີກສອງລະບົບຈະສົມບູນແລ້ວ ລ້າງໄວ້ລູກ ລ້າງໄປ ບໍ່ມີຕຳແໜ່ງ ເຈົ້າຂອງບັ້ງໄຟເພິ່ນກໍມາຖ້າເບິ່ງພີ່ນ້ອງ ວ່າຊິໄດ້ຈັກວິ ເພາະວ່າບັ້ງໄຟບັ້ງນີ້ນະຂຶ້ນສູງກວ່າໝູ່ 400 ບໍ່ຢູ່ນີ້ນະ 400 ວິບໍ່ຢູ່ນີ້ນະ ເຈົ້າຂອງບັ້ງໄຟເພິ່ນ ແອບ ເລີ່ມແມບ ເລີ່ມແມບ ລົງມາ ເລີຍ ມັນຊິມີຈັງຫວະໃຫ້ຫຼຽມໃຫ້ເບິ່ງຢູ່ດອກ ແມບ ໃຈເຢັນໆ ເພິ່ນຖ້າລຸ້ນວ່າຊິໄດ້ຈັກຄະແນນ 200 ແລ້ວ 40 ຜ່ານໄປ 240 ຜ່ານໄປ ມາຈັງຫວະ ມັນຄືຈັງຫວະຫຼຽມເດີ ຫຼຽມແມບ ມາຫຼຽມມາແລ້ວນະ ຫຼຽມມາໃຫ້ພີ່ນ້ອງເຫັນແມບ ສອງ ພີ່ນ້ອງ ທາງເໜືອເນາະ ທາງກາງ ທາງກາງຫາກວ່າພ້ອມເຂົ້າຄິວ ເພາະວ່າສັກໃຫຍ່ເປັນຕະບໍ່ລັດ ບໍ່ຮອດ ບໍ່ຫຼາຍເນາະ ກຳລັງສະຫຼັບກັນຢູ່ 400 ບໍ່ຮອດຊ້ຳພີ່ນ້ອງ ເປັນຈັ່ງໃດ ສະຍິງມ່ວນຢູ່ ເກືອບແຊງວຽດສິມບໍ່ໄດ້ເນາະ ວຽດສິມຕອນນັ້ນສາຍໜຶ່ງນີ້ເຮົາຈັ່ງຢູ່ 380 ບາດເທຍເລັກເນາະ ເຈົ້າພາບແຊງຂຶ້ນມາ 385 ເນາະ ແກ້ວປາພາພານ ຮຽບຮ້ອຍແລ້ວ ຕຽມແລ້ວພີ່ນ້ອງ ເປັນເຈົ້າທີ່ ສາມ ສອງ ໜຶ່ງ ໄປ. ຫາງ ຫາງ ຕ້ອງເຂົ້າ ຕ້ອງເຂົ້າ ປາຍຫາງວືດວາດ ຂ້າມາຄົນດຽວ ປາຍຫາງອອກມາຫຼິ້ນນອກໄຟ ປອດ ແລ້ວກໍມາປີກວົນ ຂຶ້ນບາງກີ້ ໂອ້ ໄຫຼເລີກລົງມາສົມຄວນຄັບ ຂຶ້ນວິ່ງລົງມາເລີກພໍສົມຄວນ ແລ້ວກໍມາປີກວົນ ຕັດຕິ່ມລົງແຄບໄປແລ້ວ ຫາງທີໜຶ່ງກໍກຳລັງຕຽມຄືກັນພີ່ນ້ອງ ມາຕະຫຼອດ ບໍ່ທຳງານກັນ ເຈົ້າຍິງເພິ່ນໄປເລາະຊື້ໝາກເງາະ ນີ້ ແມ່ແບກກັບອີກແລ້ວເນາະ ບໍ່ເປັນຫຍັງເດີ ຊ່ອຍກັນເນາະ ໝູນຕັກຕີລົງແຄບຄັບ 3 ໂລ 100 ໝູນຕັກຕີລົງແຄບ ອອກຢາກກະລອກຈັກໜ້ອຍ ຍັງລໍກັນເນາະ ບໍ່ເປັນຫຍັງເດີ ທີມງານປູນາເຮົາເອົາມາຫຼາຍຢູ່ ກໍຄ່ອຍຈູດ ລຽງບາງໆ ເຄື່ອນເຂົ້າມາຫາຝາກເຮົາ ເນາະ ລອກເຂົ້າຫາງກາງ ເອົາຖ່ານຕັ້ງໄວ້ເດີ ຄືຊິແມ່ນເນາະ ແລະ ໂຕອວຍຫົວລົງໃຕ້ ທີມງານຂອງທັບທິມ ເພາະວ່າຢູ່ໃນສາຍ ສາຍໃຫຍ່ອີກເນາະ ແລ້ວກໍທີມງານ ສ. ບຸນຊັບ 4 ໂມງເຄິ່ງແລ້ວ ຈູດແລ້ວເນາະ ທີມງານ ສ. ບຸນຊັບ ຟອດນີ້ຕົກປອກແລ້ວ ເພິ່ນແບກມາສາມບັ້ງ ສີ່ບັ້ງເນາະພີ່ນ້ອງ ເພິ່ນວ່າປອກ ແລ້ວກໍປອກນຳເພິ່ນເນາະ 350 ນີ້ເພິ່ນກຳລັງເອົາຂຶ້ນ ບັ້ງນີ້ນະ ຕົວໃດອີກ ແລ້ວ ລໍສຽບຕົວໃດ ກໍຍັງມີອີກຕົວທາງລຸ່ມ ບັ້ງທີສາມ ເພິ່ນວ່າທີມງານເສຍນີ້ຈະສຽບກ່ອນເນາະ ເສຍລິ້ມຈະສຽບເຂົ້າກາງ ຫຼັງຈາກທີ່ນ້ອງ ແລະ ເພິ່ນເສຍລິ້ມ ເຈົ້າເວົ້າກັນເດີກັບທັບທິມທີ່ຂຶ້ນຫາງເໜືອເນາະ ບໍ່ເປັນຫຍັງ ລໍຄິວກັນກໍຍັງດົນຢູ່ ບັ້ງໄຟ ແນວໃດກໍຕາມເນາະ ຂໍໃຫ້ຕົວໃດກໍໄດ້ ລໍກັນເນາະ ບໍ່ເປັນຫຍັງ ເວົ້າແບບພາສາບ້ານໆເຮົານີ້ແຫຼະເນາະ ກັນເອງ. ສີ່ອ້າຍນ້ອງສອງ ສີ່ອ້າຍນ້ອງ ສີ່ອ້າຍນ້ອງໜຶ່ງ ເພິ່ນຂຶ້ນແລ້ວເນາະ ຂຶ້ນແລ້ວນີ້ໄດ້ 245 ໂຕນີ້ໃຫ້ຄຳຕອບເນາະ ໂຕນີ້ແມ່ນເສຍລິມເນາະ ຫຼັງຈາກຫັ້ນແຫຼະ ຄືເດີ ເສຍລິມເນາະ ເສຍລິມ ຫາທີມງານເພິ່ນ ຕອນນີ້ສີ່ອ້າຍນ້ອງ ເກມ ກໍອຸໄທ ກຸ້ງເນາະ ນີ້ຄືສີ່ອ້າຍນ້ອງເພິ່ນ ຂໍໃຫ້ທີມງານຈົ່ງໂຊກດີ ມີໄຊ ແຊງທີມງານເສຍລິມໄດ້ຫຼືບໍ່ ໃຫ້ຄຳຕອບໃນບັ້ງນີ້ກໍຄືກັນ ສີ່ບັ້ງສຸດທ້າຍທີ່ໃຫ້ຄຳຕອບຈາກທີມງານສາຍແດງ ຂໍໃຫ້ທີມງານຈົ່ງໂຊກດີ ຂໍໃຫ້ທີມງານເສຍເກມຈົ່ງໂຊກດີ ສີ່ອ້າຍນ້ອງ ພ້ອມແລ້ວບໍ່? ພ້ອມແລ້ວ ສາມ ສອງ ໜຶ່ງ ໄປ ໄປແລ້ວ ດັນໄປ ຢ່າຢຸດ ຢ່າຢຸດ ດັນໄປ ດັນໄປ ນັ່ງຖານ ນັ່ງ ທີມຢູ່ໃນສາຍໃຫຍ່ເນາະ ສາຍໃຫຍ່ ນີ້ລະຫາງເຄື່ອງ ລະບົບລີໂມດ ລິ ວ່າຈະກັບ ຍັງ ປາດ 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 ຂໍທີມງານທັບທິມ ຊັບເລີນຊັບ ຈົ່ງໂຊກດີ ສາມ ສອງ ໜຶ່ງ ໄປ ຕວຍ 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 ບໍ່ຕຶງເດີ ຕວຍ ເປັນບັ້ງໄຟຕວຍ ຕວຍ ໄດ້ມາຮອດບ້ານເຮົາແລ້ວ ມາຮອດບ້ານເຮົາແນ່ນອນ ບັດນີ້ຮອດບ້ານເຮົາແລ້ວ ອົງສາໄປບໍ່ສູງທ່ານ ເປັນບັ້ງໄຟອ່ອນ ບັ້ງຄູ່ສີ ໄປເລີຍ ມີຫາງ ຂໍທີມງານຂຶ້ນສູງໆ ລົງຊ້າໆ ທຳເວລາໄດ້ຫຼາຍໆ ຈາກທີມງານເສືອລອຍຟ້າ ຈົ່ງໂຊກດີ ຈາກພີ່ນ້ອງທ່າໂພ ສາມ ສອງ ໜຶ່ງ ໄປ ຢ່າຢຸດລູກ ຢ່າຢຸດ ຢ່າລູກ ດັນໄປອີກລູກ ນິດດຽວ ໂອ້ ໄປໄດ້ແລ້ວ ໂອ້ ຍັງປາຍໜ້າຢູ່ທຸກຄົນ ຍັງຂຶ້ນໄປເລື້ອຍໆ ພີ່ນ້ອງ ທີຫຼີ ທີຫຼີເລີຍ ກ່ອນຈະເຂົ້າຄອນນີ້ເປັນກລຽວເດີ ໂຄ້ງແລ້ວ ໂຄ້ງແລ້ວ ໄຫຼ ວາຍ ເອົາດັນ ມານັ່ງເບິ່ງ ແລ້ວກະຊື້ໝາກເງາະມາກິນພີ່ນ້ອງ ກອງຍົວຢູ່ ຊິເມືອຮອດເຮືອນຢູ່ບໍ່ ໄຫຼເລີກເລີຍ ຊື້ 60 ບາດ ກິນໄປແລ້ວກະປະມານ ໂອ້ຍ ເພິ່ງມາຢູ່ 20 ໝາກ ເສຍຫາຍແລ້ວເນາະນີ້ ຂອງສະຍິງນະເພິ່ນຊື້ 100 ບາດ ສະເອີນຊື້ເອົາ 60 ບາດ ອັນຫຼານ້ອຍມີໄຊ ເທບພອນໄຊ ຈົ່ງໂຊກດີ ອັນຫາງກາງ ຫາງທີສອງ ພີ່ນ້ອງ ລົງຊ້າໆ ທຳເວລາໄດ້ຫຼາຍໆເນາະ ຂໍໃຫ້ທີມງານຈົ່ງໂຊກດີ ຕົວແທນຊັດເດີອາຈານ ຂອບໃຈ ແລະທີມງານເສຍສິນອີກເດີ ຫຼັງຈາກແລ້ວກໍຊິໄດ້ປ່ອຍ ໃຈຈົດໃຈຈ່ອເຕັ້ນຕຸ່ມຕັບຕຸ່ມຕັບ ຄືທີມງານໜອງແດງເນາະ ລຸ້ນສອງບັ້ງສຸດທ້າຍໃຫ້ຄຳຕອບ ຫາກວ່າບໍ່ຜ່ານ ທີມງານໜອງແດງເຮົາ ສຽງໂຫ່ໄດ້ຍິນຢູ່ດອກເດີ ນ້ອງໄອ້ເຫຼືອງ ໂອ້ຍນະ ໃຫ້ຄຳຕອບ ເສຍສຳລານ ເຂົ້າຄິວເນາະ ຕົວແທນ ມີຫາງເຄື່ອງແລ້ວບໍ່? ເຂົ້າມາຊັດອາຈານ ຂໍໃຫ້ທີມງານຈົ່ງໂຊກດີ ແຊງໄດ້ຫຼືບໍ່ 390 ຈາກເສຍສຳລານ ຂໍໃຫ້ທີມງານຈົ່ງໂຊກດີ ສາມ ສອງ ໜຶ່ງ ໄປ ເຂົ້າແລ້ວ. ໂຕບໍ່ຕ້ອງຫ່ວງ ຫາງຊ້ອມເຂົ້າລູກ ທີ່ນີ້ເລີຍ ໄພສານເບີກຟ້າ ເທບພະບຸດຈອມຊົນຫາງ ຈາກຈັງຫວັດສຸລິນ. ໂຄ້ງລົງແລ້ວ ຕອນນີ້ຍັງບໍ່ທັນເມືອພີ່ນ້ອງ ລ້າງໄປລູກລ້າງໄປ 5 ໂມງເຄິ່ງແລ້ວ ຖ້າເບິ່ງບັ້ງໄຟໃຫຍ່ ຍັງບັ້ງໄຟໃຫຍ່ 430 ແລ້ວພີ່ນ້ອງ ເລື່ອນເຂົ້າໄປບັງ ຊິຊະນະບໍ່? ລົດລະດັບ ຕຶງ ຕຶງ ຈົບເປັນທີ່ຮຽບຮ້ອຍຄັບ ຫຼ້ານ້ອຍມີໄຊ ບວກເສດສຳລານ 440. ໂອ້ ອີກສອງບັ້ງແຊງໄດ້ນະ ມາອີກເຫຼືອບັ້ງດຽວ ຊິແຊງໄດ້ ໂຊກດີ ເສືອສິນ ກອບລະບອກ ຍັງ ສາມ ສອງ ໜຶ່ງ ໄປ ປາຍຫາງ ປາຍຫາງ ເສືອສິມຕ້ອມເຂົາ ປາຍຫາງມາຫຼິ້ນນອກໄຟເດີ ປາຍຫາງອອກມາແກ່ງນອກໄຟ ຕ້ອງຕ້ອມໃຫ້ໄດ້ ແຕ່ລຳຕົວນັ້ນຖືວ່າບິນໄດ້ສຸດຍອດ ປາຍຫາງຕ້ອງຕ້ອມເຂົາ. ຍັງຂຶ້ນຢູ່ເນາະ. ປາຍຫາງມັນເປັນດໍແດດໍແດນັ້ນ ມັນເປັນດອກໄຟ. ໂອ້ຍ ເປັນດໍແດດໍແດແລ້ວ. ລົງແລ້ວ. ລໍຄວັນມັນເວີດກ່ອນ ມັນຊິໝູ່ໄປຫາ ໄອ້ຂໍ້ຫາງມັນເປັນຈັ່ງໃດ ມັນເປັນດໍແດດໍແດ. ເພາະວ່າຫາງອອກມາແກ່ງວືດວາດນອກໄຟແຮງ. ອັນນີ້ບັ້ງໄຟໃຫຍ່ທີ່ສຸດໃນງານ ທີມງານແກ້ວ ເຂົາເຈົ້າຍົກແລ້ວ ບັ້ງໄຟລ້ານພີ່ນ້ອງ ກຳລັງເຄື່ອນ. ວ່າຄວັນ ເອົາແຕ່ຫາງເນາະ ວ່າຄວັນໃນສາຍໜ້ອຍເນາະ ຍັງສາຍໜ້ອຍ ໜຶ່ງ ວ່າຄວັນ ສອງ ເປັດແປ້ ສາມ ປາ ນອກແກ້ວ ປາພາພານ ນີ້ຄືນາງສາມບັ້ງສຸດທ້າຍ ອາຈານ ນາງສາມບັ້ງສຸດທ້າຍ ຢູ່ໃນ 17 ນາທີໜຶ່ງໃດເນາະ. ທີມງານຫຍັງເຈົ້າຍິງ? ເລັ່ງເຄື່ອງເດີອາຈານເດີ ມາຂຶ້ນໄວ້ໂລດເນາະ. ຈັກທີມງານອີ່ຫຍັງ ທີມງານໃດ ຈັກຊ້ຳ. ອັນນີ້ບັ້ງໄຟແສນໃຫຍ່ ແສນໃຫຍ່ຫວາ ສະເພາະມັນໃຫຍ່. ເພິ່ນເອົາຂຶ້ນຫາງທີສອງເນາະພີ່ນ້ອງ ບັ້ງໄຟແສນໃຫຍ່. ໂອເຄ ສາຍນ້ອຍຍັງສາມບັ້ງ ສາຍນ້ອຍຍັງສາມບັ້ງ ຄະນະກຳມະການມາປະຊາສຳພັນເດີ ຢູ່ໃນ 17 18 ນາທີນີ້ ມັນຊິຜ່ານຫຼືບໍ່ຜ່ານກະເວົ້ານຳກັນເດີ. ໂອ້ ເຂົາເຈົ້າ 15 ນາທີສາມບັ້ງ ເຫຼືອຄວັນຂຶ້ນແລ້ວ ຍັງກົກແຕກກໍໄດ້ ຂໍໃຫ້ທຸກງານຈົ່ງໂຊກດີ ຂຶ້ນສູງໆ ຈົ່ງຮັກສາ ທຳເວລາໄດ້ຫຼາຍໆ. ວ້າ ຈັກໄດ້ກັນບໍ່ ດັນຂຶ້ນມາໃນສະສັດເລີຍ ຂຶ້ນມາໃນສະສັດບໍ່ແລ້ວບໍ່ ສາມ ສອງ ໜຶ່ງ ໄປ. ຂວັນເຮືອບວກເດ້ງໆແລ້ວ ລັບຮຸນແຮງເລີຍ ຂວັນເຮືອບວກສາມເຕົ່າ ຄືເປັນອັນນັ້ນລະບາດນີ້ ລັບຮຸນແຮງ. ຕາມໄປ ເອົາໃຈຊ່ວຍໃຫ້ບັ້ງໃໝ່ເດີ ຂວັນເຮືອ. ແນ່ເບິ່ງນະພີ່ນ້ອງ ວົງໃກ້ບໍ່ ໂອ້ຍ ໂອ້ຍ ສະຕາດຢູ່ຈັກແມັດເດີ ເລກ ເລກໃຫຍ່ເລີຍນະເດີ ເບຣກເດີ ແຈ້ງມາເດີ ກຳມະການໄປຕິດຕາມເບິ່ງແດ່ນະ. ບັ້ງໄຟຫວ່າງກີ້ນີ້ບໍ່ໄດ້ນັບວິຊ້ຳພີ່ນ້ອງ ຂຶ້ນແລ້ວມັນກໍລົງທີລີທີລີໂລດ. ບາດນີ້ມາເບິ່ງບັ້ງໄຟ ບັ້ງໄຟລ້ານເນາະ ເພິ່ນເອີ້ນບັ້ງໄຟແສນໃຫຍ່ ເພິ່ນເອີ້ນແນວໃດກໍເອີ້ນນຳເພິ່ນເນາະ ບັ້ງໄຟແສນໃຫຍ່. ຖ້າມັນບໍ່ຜິດມັນກາຍໄປຫຼາຍ ຕ້ອງຕັດຫາງເດີອາຈານ ຖ້າມັນກາຍໄປຫຼາຍມັນອັນຕະລາຍເດ້. ມາລຸ້ນເບິ່ງເນາະພີ່ນ້ອງ ຂຶ້ນແລ້ວນີ້ກໍຊິໄດ້ເມືອແລ້ວ ແຂນໜຶ່ງຫັ້ນ ບໍ່ຕັດກໍກົນລົງ ມີສອງຢ່າງ. ອາຈານ ມັນດຶງບໍ່ຂຶ້ນແລ້ວ ມັນສຸດລອກແລ້ວ. ມີແຕ່ໃສ່ຕັດຫາງ ກົນຫາງ ກົນຫາງ ເພິ່ນໄດ້ ຈົນໄດ້ຕັດຫາງພີ່ນ້ອງ ຫາງມັນຍາວ ຕັດອອກປະມານສອກໜຶ່ງເນາະ ຄຸຍກັນເລີຍ ປະມານສອກໜຶ່ງເນາະ ສະຍິງ ຕັດອອກ. ເພື່ອເອົາຂຶ້ນ ເພື່ອມັດເນາະ. ອາດ ອາດຕະມາຍັງບໍ່ເຄີຍເຫັນເພິ່ນເອົາຂຶ້ນຫ້າງທີສາມຈັກເທື່ອພີ່ນ້ອງ. ບັດນີ້ບັ້ງສຸດທ້າຍເພິ່ນເອົາມາຂຶ້ນເນາະພີ່ນ້ອງ ເພາະວ່າຢາກຟ້າວຈູດມັນເບິດ ເພາະວ່າຕອນນີ້ກະຄ່ຳແລ້ວ. ບັ້ງໄຟເບິດ ຂຶ້ນເບິດສາມຫ້າງເລີຍບັດນີ້. ອັນແປດດອກ ບັ້ງໄຟກາງ ບັ້ງໄຟກາງ ບັ້ງໄຟໃຫຍ່ເນາະ ບັ້ງໄຟລ້ານ ບັ້ງໄຟແສນໃຫຍ່. ຈານເດີນ ຜ່ານໄມເຮົາ ມາລຸ້ນເບິ່ງເນາະວ່າ ເບິດໃນສາມຫ້າງໂຕໃດຊິຂຶ້ນງາມ ແລະ ບັ້ງໄຟໃຫຍ່ຊິຂຶ້ນບໍ່ເນາະທຸກຄົນ. ມາຖ້າລໍລຸ້ນເບິ່ງນຳກັນ. ຍັງ 88 ບັ້ງດຽວໃນສາຍນອກ 8 ກຳລັງຂຶ້ນຫ້າງເລັກຢູ່ 88 ຂຶ້ນຫ້າງເລັກ. ໂຕນີ້ ທີມງານ 88 ຂຶ້ນຫ້າງທີສາມ. ເບີດ ເບີດ ເອົາຖ່ານມາເດີເບີດ ວິຊາການໄມ້. ມາລໍລຸ້ນບັ້ງໄຟໃຫຍ່ພີ່ນ້ອງ. ປາດ ຄົນກະຫຼາຍໆ ພີ່ນ້ອງ ຜູ້ໃດ ໃຜກະມາລໍລຸ້ນບັ້ງໄຟໃຫຍ່. ສອບສາວເພິ່ນນະໄດ້ VIP VIP VVVIP ໄດ້ດັງຕັ້ງ. ອັນຜູ້ເພິ່ນໄດ້ທີໜຶ່ງຫັ້ນແຫຼະພີ່ນ້ອງ ເພິ່ນຈະເປັນເຈົ້າຂອງບັ້ງໄຟ ແລ້ວກະເປັນເຈົ້າຂອງວົງດົນຕີ ເພິ່ນເປີດຕຶ້ງໆໆໆຢູ່ ເພິ່ນໄດ້ທີໜຶ່ງ ແລ້ວເພິ່ນກະເປີດ ວ່າແບບຖືກຕ້ອງຕາມກະຕົວລຽນໃນກັນ ເພາະວ່າເວລາເຮົາເຂົ້າວ່າຊິເຂົ້າ 11 ໂມງ. ມາເດີ ບັ້ງໄຟແສນ ມາເບິ່ງບັ້ງໄຟນຳກັນເດີ ເສື້ອເລັກກຳລັງຊິຈູດຖວາຍ. ຄົນຫາງບໍ່ເນາະ. ມາເດີ ອ້າຍກອນ ອ້າຍສົມໃຈ ອ້າຍ ຄັນຫາງງົວໃຄແດ່ເນາະ ຫາງງົວ ມາເດີ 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 ມາເບິ່ງບັ້ງໄຟນຳກັນເດີ. ຫາງບັ້ງໄຟນີ້ຈັກຊິໄປປັ່ນກັນແນວໃດ. ໃຫ້ເສື້ອເລັກ ປີໜ້າເສື້ອເລັກໃສ່ໄມ້ເດີ ຫາງນີ້ເສື້ອເລັກ ອົງສາມັນຈະ ຈັນ. ເລັ່ງປານໄອໂຟນ. ອົງສາອອກລົມທ່ານ ອົງສາອອກລົມ. ຢ່າຟ້າວປ່ອຍເດີຄັບເດີ ລໍສັນຍານຈາກຜົມກ່ອນ. ຢ່າຟ້າວປ່ອຍເດີ ເພິ່ນວ່າ ເພິ່ນຈູດບັ້ງພູໄວ້ແລ້ວເນາະພີ່ນ້ອງ. ໃຈເຢັນໆ ພີ່ນ້ອງ. ພີ່ນ້ອງຂະຫຍັບຂະຫຍາຍອອກຊະ ຂະຫຍັບອອກໄກໆ ເພາະມັນເປັນບັ້ງໄຟຂະໜາດໃຫຍ່ຄັບ ຂະຫຍັບອອກໄກໆ ຄວາມເບົາມີດ ຂະຫຍັບອອກ ຂະຫຍັບອອກ. ຈາກ 220 ຜ່ານ. 38 ຕອງ 8 ນີ້ ຫາຕົວງານກົດແປ ຕົງເສຕີ ສາມ ສອງ ໜຶ່ງ ເດີນເຂົ້າສາຍນະ. ປ່ອຍເລີຍ ປ່ອຍເລີຍ ປ່ອຍເລີຍ. ຫ້າງທີສາມກໍຂຶ້ນງາມຢູ່ເດ້. ຜູ້ໃດວ່າຖານເຫຼັກມັນຂຶ້ນບໍ່ດີບາດນີ້ ໂອ້ຍ ໄປຕຶງໆກັນບົນແລ້ວ ໄປເປັນອີ່ຫຍັງ ຕາມບໍ່ມີເຫດ ການ. ທຳອິດກໍໄດ້ວ່າບັ້ງໄຟໃຫຍ່ຊິຂຶ້ນໄດ໋ ມາແລ້ວ ລືມວ່າມີບັ້ງໄຟບັ້ງທີສາມອັນນີ້ ໂອ້ ດຽວບັ້ງໄຟທີສາມຂຶ້ນ ໝູນລວຍໆໆ. ດຽວຜົມນັບເອງ. ເສຍໄປຕົງໂຊກດີ ຂຶ້ນສູງໆ ລົງຊ້າໆ ທຳໄດ້ຫຼາຍໆ. ສາມ ດຽວໆ ຮະ ເປັນບັ້ງໄຟລ້ານ ພະເອກໃນລາຍການ ໂດຍການສະໜັບສະໜູນຂອງເສຍທອຍ ສທ ຈະເລີນຊັບ ຂຶ້ນສູງໆ ລົງຊ້າໆ ຕົກໃກ້ໆ ໄດ້ຫຼາຍໆ ໃຊ້ກົດກະຕິກາດຽວກັນກັບບັ້ງໄຟແສນເດີ ຜູ້ຖ່າຍຕ່ຳຖ່າຍສູງ. ຂໍໃຫ້ທີມງານຈົ່ງໂຊກດີ. ສາມ ຫ້າ ສີ່ ສາມ ສອງ ໜຶ່ງ ໄປ. ໂອ້ຍ ຂຶ້ນງາມເດ້ ຂຶ້ນຕາມບັ້ງໄຟທໍ່ສອງ. ປາດ ໂຕຂຶ້ນງາມອີ່ຫຼີທຸກຄົນ. ນີ້ ນີ້ເລີຍ. ໂອ້ຍ ຄັນວ່າຕັດຫາງມັນບໍ່ຂຶ້ນດີປານນີ້. ຢາກຍ້າຍເມືອບາດນີ້ພີ່ນ້ອງ. ບັ້ງໄຟໃຫຍ່ເມືອ ບັ້ງໄຟໃຫຍ່ເມືອຫວາ? ແມ່ນແຫຼະ ບັ້ງໄຟ ຂໍສຽງປົບມືດັງໆ ໃຫ້ກັບເສຍທອຍ ໄຟໃຫຍ່ເມືອ ເພິ່ນກໍຊິເມືອລະບາດນີ້. ແລ້ວຍັງອີກຫາງໜຶ່ງນະພີ່ນ້ອງ ເພິ່ນກໍຍັງເອົາຂຶ້ນຢູ່. 200 ຜ່ານໄປ ຫຼຸດຄຸ້ມຄົນອອກມາເປັນຝານ້ຳເງິນບັດນີ້ ບັ້ງໄຟຫາງທີໜຶ່ງ 210 ວິຜ່ານໄປ ກຳລັງໄດ້ 200 ປາຍເນາະພີ່ນ້ອງ ບັ້ງໄຟໃຫຍ່ 200 ປາຍວິ ຈະຕີຕະຫຼອດ ໃຊ້ເວລານຳແດ່ ຈັກຢູ່ເຊີງໃດແນມບໍ່ເຫັນ ນີ້ ແຕ່ເຂົາໄປບັງຕົ້ນກຸງຕົ້ນສູງແລ້ວນີ້ 230 ຜ່ານໄປ 230 ແລ້ວ ຊິໄດ້ຈັກ ທາງ ລົດລະດັບ ຕຶ້ງ ຕົກເປັນທີ່ຮຽບຮ້ອຍຄັບ ບັ້ງໄຟລ້ານຂອງທ່ານເສຍຊ້ອຍ ສທ ຈະເລີນສັກຄັບ 245 ທາງເໜືອເນີ ຈາກທີມງານ 200 ປາຍເນາະ ບໍ່ຮອດ 300 ເສຍຕຸນ ເສຍຕຸນເດີ ລາຄາ 40 70 ມາເບິ່ງບັ້ງໄຟໜ້ອຍ 340 ໄຫຼ 370 ເສຍຕຸນ ເສຍຕຸນຫາງເໜືອບ້ານ ບັ້ງສຸດທ້າຍທີ່ທ້າຍລາຍການ ຂໍທີມງານເຕັມສະປີດ ສາມ ສອງ ໜຶ່ງ ໄປ. ແບບໃດ ເສຍຕຸນແບບໃດ ເຮີ້ຍ ເບິ່ງແລ້ວ ອອກຕົວບໍ່ໝູນກັນ ປິດງານພີ່ນ້ອງບັດນີ້ ເອົາ ເບິ່ງກັນໄປຄັບ ຫຼາຍສ່ຳໃດ ບັ້ງສຸດທ້າຍແລ້ວ. ຜູ້ໃດໄດ້ໄດ້ເງິນລ້ານ ເອົາມາຖ່າຍຮູບກັນໄປເດີ ອັນນັ້ນກໍວົງດົນຕີເພິ່ນເນາະ ຫຼ້ານ້ອຍມີໄຊ ເອົາ ພັກ ພັກ ພັກເນາະ ເຫັນບໍ່ພີ່ນ້ອງ ຈະຫຼວດ ໂອ້ຍ ຜູ້ໃດອື່ນໃຄເງິນລ້ານແລ້ວມາຖ່າຍຮູບນຳແດ່.